າຍດີພີ່ນ້ອງໝົດສູ່ຜູ້ສູ່ຄົນ, ຕອນນີ້ບ່າວສອນຢູ່ທີ່ບ້ານດົງບູນ ເມືອງໜອງບົກ ແຂວງຄຳມ່ວນ. ຄລິບນີ້ກໍຊິພາພີ່ນ້ອງເຮົາເນາະ ທ່ຽວຊົນນະບົດລາວຄືເກົ່າ. ປາຍທາງພຸ້ນແຫຼະ ບ້ານໂນນຈິກ ໂນນຈິກ ຕິດກັບບ້ານນາຄຳ ຕິດກັບບ້ານໜອງຄຳເນາະ. ນີ້ເປັນບັນຍາກາດຢູ່ທີ່ບ້ານດົງບູນເນາະ ຕໍ່ໃສ່ບ້ານນາຄຳ. ພີ່ນ້ອງເຮົາກຳລັງຂຸດຂ້ຽວເກັບກ່ຽວເຂົ້ານາປີ ເຂົ້າກຳລັງສຸກເຫຼືອງເຕັມນາພີ່ນ້ອງ ເປັນຕາອອນຊອນ. ນີ້ຄືບ້ານນາຄຳພີ່ນ້ອງ ບ້ານໃຫຍ່ບ້ານດັງອີກບ້ານໜຶ່ງ ຢູ່ໃນເມືອງໜອງບົກ ຕິດເສັ້ນທາງໄປທາງພຸ້ນລະ ເມືອງເຊບັ້ງໄຟ. ບ້ານໃຫຍ່ຂະໜາດເນາະ ມີຮອດປ້ຳນ້ຳມັນພີ່ນ້ອງ. ອັນນີ້ຄືບ້ານນາຄຳ ໂຊນແຄມທາງເນາະ ແຕ່ບ້ານໃຫຍ່ເຂົ້າໄປໃນອີກເນາະ. ບ່າວສອນບໍ່ໄດ້ເຂົ້າໄປໃຈກາງບ້ານ ຖ່າຍໂຊນແຄມທາງໃຫ້ເບິ່ງ. ຈຸດປະສົງຊິໄປພຸ້ນລະ ທາງບ້ານໂນນຈິກ ໄປຕາມຄຳຂໍຂອງ FC ພີ່ນ້ອງ. FC ຂອງບ່າວສອນເພິ່ນຢູ່ຕ່າງປະເທດ ເພິ່ນຢາກເຫັນບ້ານເກີດເມືອງນອນຂອງເພິ່ນ. ເມື່ອຄືນນີ້ມີຝົນຕົກພີ່ນ້ອງ ສວຍໆມາ ກໍເລີ່ມມີແດດ. ພາຍຸ ໜ້າຈະແມ່ນພາຍຸເຂົ້າ ຝົນຕົກຮຳເຂົ້ານາຂອງພີ່ນ້ອງຊາວໄຮ່ຊາວນາເຮົາ. ທົ່ງນາບ້ານໂນນຈິກພີ່ນ້ອງ ເຂົ້າສຸກເຫຼືອງເຕັມນາເລີຍ. ບາງເຈົ້າກໍກ່ຽວແລ້ວເນາະ ບາງເຈົ້າກໍຍັງບໍ່ທັນໄດ້ກ່ຽວ ແລ້ວແຕ່ພັນເຂົ້າທີ່ເພິ່ນໃສ່. ບາງຄົນກໍໃສ່ເຂົ້າດໍ ບາງຄົນກໍໃສ່ເຂົ້າປີ. ເຫັນແລ້ວເປັນຕາອອນຊອນພີ່ນ້ອງເອີຍ. ທົ່ງໄຮ່ທົ່ງນາຊົນນະບົດເຮົາ ເຖິງວ່າຈະໄປຢູ່ໃສກໍບໍ່ມີຄວາມສຸກສ່ຳຢູ່ບ້ານເຮົາພີ່ນ້ອງ. ໄປຢູ່ບ່ອນໃດກໍຍັງຄິດຮອດບ້ານ ຢາກກັບມາຢູ່ບ້ານຄືເກົ່າ. ເຖິງວ່າຈະເປັນຊົນນະບົດ ຫຼືວ່າບ້ານນອກກໍຕາມເນາະ. ຂີ່ລົດເລາະເບິ່ງບັນຍາກາດຢູ່ທີ່ບ້ານໂນນຈິກນຳກັນ ຈັກເລັກຈັກນ້ອຍເນາະພີ່ນ້ອງ. ຮອດແລ້ວບ້ານໂນນຈິກ ຢູ່ທາງເບື້ອງຂວາມື. ບ່າວສອນພາພີ່ນ້ອງເລາະທ່ຽວບ້ານໂນນຈິກເນາະ ເມືອງໜອງບົກພີ່ນ້ອງ. ບໍ່ແນ່ໃຈວ່າເປັນບ້ານຊົນເຜົ່າຜູ້ໄທບໍ່ ຫຼືວ່າຊົນເຜົ່າລາວ. ສົງໄສເຜົ່າຜູ້ໄທກັບຊົນເຜົ່າລາວນີ້ລະພີ່ນ້ອງເອີຍ. ເພາະວ່າເຂດນີ້ເປັນບ້ານພີ່ນ້ອງເຜົ່າຜູ້ໄທສ່ວນຫຼາຍ ໂດຍສະເພາະທາງບ້ານໜອງຄຳ, ດົງຄຸງ, ນານ້ອຍ, ໂນນແຕ້, ໂພນແພງ, ນາຈຳປາ. ກໍຖືວ່າເປັນບ້ານທີ່ສວຍງາມເນາະ. ເຮືອນຊານບ້ານຊ່ອງຂອງເພິ່ນກໍມີທັງເຮືອນໄມ້ ເຮືອນກໍ່ ປະສົມປະສານກັນໄປ ຍັງເປັນທຳມະຊາດ. ບ້ານໂນນຈິກ ຕາມຄຳຂໍຂອງ FC ເນາະ ທີ່ເພິ່ນຂໍມາ ເພິ່ນຢາກເຫັນບ້ານເກີດເມືອງນອນຂອງເພິ່ນ. ທາງໜ້ານີ້ຄືບ້ານໜອງຄຳ ບ້ານໃຫຍ່ຢູ່ໃນເຂດນີ້ ບ້ານພີ່ນ້ອງຊົນເຜົ່າຜູ້ໄທ. ນີ້ກໍເປັນຄລິບພາບ່າວສອນເນາະ ເລາະທ່ຽວ ພາພີ່ນ້ອງເລາະທ່ຽວທາງບ້ານນາຄຳ ໂນນຈິກ ແລ້ວກໍໜອງຄຳ. ມາຮອດນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີພີ່ນ້ອງ. ຄລິບໜ້າພົບກັນໃໝ່ ສະບາຍດີ.